ຕື່ມ ຕຳ ຕ້ອຍ ຕ້ອມ ແບບນີ້ແມ່ນນະ. ໂດຍ. ປ້າ ເຈົ້າຄືວ່າຊ່າງຕັ້ງຊື່ລູກເຈົ້າແທ້ໂອ. ໂອ້ ບໍ່ມີຫຍັງເລີຍພີ່ນ້ອງເອີຍ ນີ້ ນີ້ບໍ່ມີຫຍັງເລີຍ. ໂອ້ ໂທ້ ມີແຕ່ສາດນ້ອຍໆໜຶ່ງ ຢູ່ນີ້ນອນສອງຄົນພີ່ນ້ອງເອີຍ. ຜ້າເສື່ອແມ່ນຫຍັງບໍ່ມີເລີຍ ຜ້າເສື່ອຜ້າຫົ່ມແມ່ນຫຍັງບໍ່ມີເລີຍພີ່ນ້ອງເອີຍ. ໂອ້ ໂທ້ ໂທ້. ອັນນີ້ແມ່ນຫ້ອງເຈົ້ານອນເນາະ ອັນນີ້ເນາະ. ໂອ້ ຢຽບກໍ ນີ້ ຄືແຕ່ຊິຫັກນີ້. ອຸ້ຍ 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 ອູ້ ກາງປາຕົວອ່ອນໆໆດີ ຫັກພີ່ນ້ອງເນາະ ຜູ້ໃດຢຽບ. ໂອ້ ຂໍໂທດເດີ ຂໍໂທດເດີ. ໂອ້ ຫັກພີ່ນ້ອງ. ປາໂທ້ ນີ້ ອັນນີ້ເປັນບ່ອນທີ່ວ່າຜູ້ເປັນແມ່ນອນ. ບໍ່ມີຫຍັງເລີຍພີ່ນ້ອງ ມີແຕ່ສາດພື້ນດຽວກັບມຸ້ງແບບນີ້. ຜູ້ດອຍຢາກມາແຈ້ງໃຫ້ກັບບັນດາພໍ່ແມ່ພີ່ນ້ອງໄດ້ຮູ້ເນາະ ກໍຄື ດຽວນີ້ເຮົາຈະບໍ່ເຮັດເຮືອນ ຫຼືວ່າເຮົາຈະບໍ່ສ້າງບ້ານໃຫ້ກັບເອື້ອຍດວມແລ້ວ ພໍ່ແມ່ພີ່ນ້ອງເນາະ. ເນື່ອງຈາກວ່າກໍຄືເອື້ອຍດວມເພິ່ນ ສະບາຍດີ ສະບາຍດີ ແລະ ສະຫວັດດີເດີພີ່ນ້ອງ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງເນາະ. ກະໃນຄລິບນີ້ພໍ່ແມ່ພີ່ນ້ອງເນາະ ກະຄືຄູດອຍມີເລື່ອງທີ່ວ່າຢາກຈະມາແຈ້ງໃຫ້ກັບບັນດາ FC ໄດ້ຮັບຊາບເນາະ ພໍ່ແມ່ພີ່ນ້ອງເນາະ. ກະຄືຢູ່ໃນຊ່ວງເດືອນ 12 ພໍ່ແມ່ພີ່ນ້ອງເນາະ ກະຄືເຮົາມີເຄສເຄສໜຶ່ງ ພໍ່ແມ່ພີ່ນ້ອງເນາະ ເຊິ່ງວ່າເປັນເຄສຂອງເອື້ອຍດວງ ເປັນແມ່ຮ້າງລູກຫ້າຄົນ ພໍ່ແມ່ພີ່ນ້ອງເນາະ. ດຽວຄູດອຍຈະເອົາຮູບໃຫ້ເບິ່ງ ພໍ່ແມ່ພີ່ນ້ອງເນາະ. ກະບໍ່ຮູ້ວ່າຢູ່ໃນນີ້ຍັງຈະມີຮູບຫຼືບໍ່. ຖ້າຫາກວ່າທ່ານໃດຕິດຕາມຄູດອຍມາດົນ ກະໜ້າຈະຍັງຈື່ ພໍ່ແມ່ພີ່ນ້ອງເນາະ. ກະຄືເຄສຂອງເອື້ອຍດວງ ພໍ່ແມ່ພີ່ນ້ອງເນາະ. ນີ້ ກະຄືໃນຕອນນັ້ນຄູດອຍໄປເຈີ ພໍ່ແມ່ພີ່ນ້ອງເນາະ ກະຄືເຄສຂອງເອື້ອຍດວງ ຫຼືວ່າຄອບຄົວຂອງເອື້ອຍດວງ ກະເປັນແມ່ຮ້າງລູກຫ້າເນາະ ເປັນຄອບຄົວ ຄອບຄົວໜຶ່ງທີ່ວ່າທຸກຍາກລຳບາກ ແມ້ກະທັ່ງພື້ນເຮືອນແມ່ນຫຍັງ ກະຄືມັນໂປດມັນເພ ພໍ່ແມ່ພີ່ນ້ອງເອີຍເນາະ. ດຽວຄູດອຍຈະເອົາພາບທີ່ວ່າສັ້ນໆຫຍໍ້ໆ ທີ່ວ່າຄູດອຍໄປເຫັນເຮືອນຂອງເອື້ອຍດວງເພິ່ນ ໃຫ້ກັບບັນດາພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ນີ້ ບໍ່ມີຫຍັງເລີຍພີ່ນ້ອງເອີຍ ຢູ່ໃນເຮືອນ ເບິ່ງດູ ຂາດໂປດເພໝົດພີ່ນ້ອງເອີຍ. ມື້ນັ້ນຄູດອຍມາກໍຄືມັນມືດ ແລ້ວກໍຖ່າຍບໍ່ເຫັນນີ້ ຫັກ ມື້ນັ້ນ ໂອ້ໂທ້ ປ້າ ພີ່ນ້ອງນີ້ ໂອ້ໂທ້ ນີ້ ຢຽບຫັກເລີຍພີ່ນ້ອງນີ້ ນີ້ ນີ້ ໂອ້ໂທ້ ນີ້ ຫັກເລີຍພີ່ນ້ອງເນາະ. ພີ່ນ້ອງເອີຍ ສອງຄົນນອນ ບໍ່ມີຫຍັງເລີຍ ມີແຕ່ສາດເກົ່າໆພື້ນດຽວ. ນີ້ເນາະ ກະເປັນສະພາບເຮືອນຂອງເອື້ອຍດວງໃນຕອນນັ້ນ ພໍ່ແມ່ພີ່ນ້ອງເນາະ. ແລ້ວກະບັດນີ້ຄູດອຍໄປເຫັນ ກະເລີຍໄປຖ່າຍຄລິບນີ້ແຫຼະ ລົງຈາກຊ່ອງຢູທູບ ພໍ່ແມ່ພີ່ນ້ອງເນາະ. ແລ້ວກະບັດນີ້ມີຜູ້ໃຫຍ່ໃຈບຸນເພິ່ນເນາະ ຕິດຕໍ່ຄູດອຍມາ ກະຄືຢາກຈະແປງພື້ນເຮືອນຂອງເອື້ອຍດວງເພິ່ນເນາະ ເພາະວ່າດ້ວຍຄວາມທີ່ວ່າພື້ນເຮືອນມັນໂປດ ມັນພັງ ມັນເພໝົດແລ້ວຫັ້ນນະ ພໍ່ແມ່ພີ່ນ້ອງເນາະ. ແລ້ວກະບັດນີ້ຜູ້ໃຫຍ່ໃຈບຸນເພິ່ນວ່າຢາກຈະແປງພື້ນເຮືອນໃຫ້ບັດນີ້ເນາະ ພໍ່ແມ່ພີ່ນ້ອງເນາະ ເພາະວ່າເພິ່ນຢາກຈະເຮັດເຮືອນທັງຫຼັງໃຫ້ກັບເອື້ອຍດວງເພິ່ນ ແຕ່ວ່າເນື່ອງຈາກວ່າກຳລັງຂອງເພິ່ນມັນບໍ່ພໍ ພໍ່ແມ່ພີ່ນ້ອງເນາະ ແລ້ວກະເພິ່ນກະຄືຢາກຈະສ້ອມແຊມພື້ນເຮືອນໃຫ້ເນາະ. ແລ້ວບັດນີ້ຄູດອຍໄປຖາມເອື້ອຍດວງບັດນີ້ເນາະ ແລ້ວບັດນີ້ເອື້ອຍດວງບອກກັບຄູດອຍເນາະ ກະຄືເພິ່ນບອກວ່າພື້ນເຮືອນບໍ່ແປງກະໄດ້ ເພິ່ນຢາກໄດ້ເປັນເສົາເຮືອນ ແລ້ວກະຖ້າຫາກວ່າແລ້ວວຽກແລ້ວການແລ້ວ ເພິ່ນຢາກຈະຕັ້ງບ່ອນໃໝ່ຫັ້ນນະເນາະ ເພິ່ນຢາກຈະຫຍັບເຮືອນເພິ່ນມາທາງຂ້າງຕື່ມຫັ້ນນະ ແລ້ວກະເພິ່ນຢາກໄດ້ເປັນ ເປັນເສົາເຮືອນທີ່ວ່າມັນມາດຕະຖານ ເພາະວ່າໂຕນັ້ນຖ້າວ່າເຮົາແປງພື້ນ ບຶດໜຶ່ງເສົາມັນກະຊິລົ້ມ ກໍຕ້ອງໄດ້ແປງໃໝ່ຄືເກົ່າຫັ້ນນະ. ເພິ່ນເລີຍບອກກັບຄູດອຍວ່າຢາກໄດ້ເສົາເຮືອນທີ່ວ່າມັນເປັນມາດຕະຖານ ໃຫ້ມັນມາດຕະຖານ ເປັນເສົາປູນຫັ້ນນະ ພໍ່ແມ່ພີ່ນ້ອງເນາະ. ບັດນີ້ຄູດອຍກະເລີຍມາລົມກັບຜູ້ໃຫຍ່ໃຈບຸນເພິ່ນອີກເທື່ອໜຶ່ງເນາະ ແລ້ວກະບັດນີ້ຜູ້ໃຫຍ່ໃຈບຸນເພິ່ນກະຕົກລົງເນາະ ວ່າຈະຊ່ວຍເປັນເສົາເຮືອນ ພໍ່ແມ່ພີ່ນ້ອງເນາະ. ແລ້ວກະບັດນີ້ຫຼັງຈາກຜູ້ໃຫຍ່ໃຈບຸນເພິ່ນຕົກລົງ ບັດນີ້ຄູດອຍກັບໄປຫາເອື້ອຍດວມອີກເທື່ອໜຶ່ງເນາະ ແລ້ວບັດນີ້ກັບມາປຶກສາ ແລ້ວກະບັດນີ້ໂອເຄ ບັດນີ້ຄູດອຍຈະສັ່ງເສົາເຮືອນມາປະໃຫ້ເອື້ອຍດວມ ພໍ່ແມ່ພີ່ນ້ອງເນາະ. ບັດນີ້ຊ່ວງນັ້ນຖືກຢູ່ຊ່ວງເດືອນ 12 ພໍ່ແມ່ພີ່ນ້ອງເນາະ. ແລ້ວກະບັດນີ້ເອື້ອຍດວມເພິ່ນບອກວ່າຍັງບໍ່ດີເທື່ອນະເນາະ ເພາະວ່າເອື້ອຍດວມເພິ່ນ ຫຼັງຈາກທີ່ວ່າຄູດອຍວ່າຈະໄປສັ່ງເສົາຢູ່ທີ່ຮ້ານເນາະ ເອື້ອຍດວມເພິ່ນກໍໄປປຶກສາ ກໍຄືພໍ່ ຫຼືວ່າພີ່ນ້ອງນັ້ນແຫຼະ ພໍ່ແມ່ພີ່ນ້ອງເນາະ. ເພິ່ນບອກວ່າຊ່ວງນັ້ນບໍ່ດີ ບໍ່ດີເທື່ອ ເພິ່ນຄລຳ ຍ້ອນຄວາມເຊື່ອທາງສາສະໜາຂອງເພິ່ນນັ້ນແຫຼະ ພໍ່ແມ່ພີ່ນ້ອງເນາະ. ບອກວ່າຊ່ວງນັ້ນນີ້ມັນຄລຳ ຈະຊື້ເສົາມາປະລ້າໆກະບໍ່ໄດ້ຫັ້ນນະ ມັນຄລຳຫັ້ນນະ ພໍ່ແມ່ພີ່ນ້ອງເນາະ. ຄູດອຍກໍເລີຍໂຈະບັດນີ້ ບໍ່ໄດ້ສັ່ງເສົາ. ບັດນີ້ຄູດອຍກໍສັ່ງຄວາມກັບເອື້ອຍດວມໄວ້ວ່າ ບັດນີ້ຄູດອຍຈະກັບໄປກ່ອນ ຖ້າຫາກວ່າມື້ໃດທີ່ວ່າເອື້ອຍດວມເພິ່ນພ້ອມຫັ້ນນະ ພໍ່ແມ່ພີ່ນ້ອງເນາະ ແລ້ວກະໃຫ້ເອື້ອຍເພິ່ນໂທຫາຄູດອຍ ບັດນີ້ຄູດອຍຈະມາ ແລ້ວກະຈະສັ່ງຊື້ເສົາໃຫ້ກັບເອື້ອຍດວມເພິ່ນຫັ້ນນະ ພໍ່ແມ່ພີ່ນ້ອງເນາະ. ແລ້ວບັດນີ້ຄູດອຍຖ້າຮອດເປັນເວລາ 2 ເດືອນ 3 ເດືອນເນາະ ຮອດເວລາຢູ່ 2 ເດືອນ ດຽວນີ້ກະເດືອນ ຄູດອຍໄປຫາປະມານເດືອນ 1 ເດືອນ 2 ນັ້ນແຫຼະເນາະ ກະໄດ້ຢູ່ປະມານ 2 ເດືອນປາຍນີ້ແຫຼະ ຄູດອຍຖ້າ ແຕ່ວ່າບໍ່ມີຂ່າວໆທີ່ວ່າເອື້ອຍດວມເພິ່ນໂທຫາຄູດອຍ ພໍ່ແມ່ພີ່ນ້ອງເນາະ. ແລ້ວກະຢູ່ໃນເດືອນ 2 ຄູດອຍຕັດສິນໃຈໄປຫາ ໄປຖາມຫັ້ນນະ ເພາະວ່າບ່ອນຄູດອຍຢູ່ກັບເອື້ອຍດວມຢູ່ນີ້ ພໍ່ແມ່ພີ່ນ້ອງເນາະ ມັນບໍ່ໄດ້ມໍ່ໆຫັ້ນນະ ພໍ່ແມ່ພີ່ນ້ອງເນາະ. ຄູດອຍກະໂທຫາ ຄູດອຍກະຖ້າໃຫ້ເອື້ອຍດວມເພິ່ນໂທຫາຫັ້ນນະເນາະ ເພາະວ່າໄລຍະທາງມັນກະຄືຕົກຢູ່ປະມານ 100 ກິໂລຫັ້ນນະ ພໍ່ແມ່ພີ່ນ້ອງເນາະ 100 ກິໂລ ແລ້ວກະມັນບໍ່ເປັນເສັ້ນທາງລາດຢາງ ມັນເປັນທາງໂຄລນ ທາງຕົມ ທາງຂີ້ຝຸ່ນແບບນີ້ຫັ້ນນະ. ຍາມຝົນຈະເປັນໂຄລນເປັນຕົມ ຍາມແດດມັນຈະເປັນຂີ້ຝຸ່ນແບບນີ້ຫັ້ນນະ. ບັດນີ້ຄູດອຍຖ້າເອື້ອຍດວມເພິ່ນໂທຫາ ບໍ່ໂທມາຈັກເທື່ອ ພໍ່ແມ່ພີ່ນ້ອງເນາະ. ແລ້ວບັດນີ້ຄູດອຍກໍຕັດສິນໃຈໄປຫາຊ່ວງເດືອນ 2 ຜົນປາກົດວ່າກໍຄືເອື້ອຍດວມເພິ່ນຕັ້ງເຮືອນໃໝ່ເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງເນາະ. ເອື້ອຍດວມເພິ່ນຕັ້ງເຮືອນແລ້ວປະມານສອງມື້ສາມມື້ນັ້ນແຫຼະ ແລ້ວບັດນີ້ຄູດອຍພໍດີໄປຮອດເນາະ. ດຽວຄູດອຍຈະເອົາໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ ເປັນເຮືອນທີ່ວ່າເອື້ອຍດວມເພິ່ນຕັ້ງໃໝ່ ພໍ່ແມ່ພີ່ນ້ອງເນາະ. ກະເປັນເສົາມາດຕະຖານ ແຕ່ວ່າເຮືອນຍັງບໍ່ມາດຕະຖານເທື່ອເນາະ. ນີ້ ພໍ່ແມ່ພີ່ນ້ອງເນາະ ກະເປັນເຮືອນຄ້າຍໆແບບເກົ່ານີ້ແຫຼະ ແຕ່ວ່າຕ່າງແຕ່ວ່າເພິ່ນເທພື້ນເຮືອນເນາະ ແຕ່ວ່າພື້ນເຮືອນນີ້ຍັງຕ່ຳ ພໍ່ແມ່ພີ່ນ້ອງເນາະ. ຖ້າຫາກວ່າຄູດອຍຢູ່ຕອນນັ້ນ ຄູດອຍຈະໃຫ້ສັ່ງຂົນດິນຖົມໃຫ້ມັນສູງຂຶ້ນໜ້ອຍໜຶ່ງ ເພາະວ່າໂຕນີ້ນີ້ເບິ່ງເວລາຝົນຕົກນີ້ນ້ຳຊິເຂົ້າເຮືອນ ຮຽງຊິບໍ່ມີບ່ອນນອນ ພໍ່ແມ່ພີ່ນ້ອງເນາະ. ເພິ່ນເທພື້ນນີ້ຢາກຕ່ຳ ເພາະວ່າເວລາຝົນຕົກນີ້ ຮັບຮອງວ່າມັນຕ້ອງເຂົ້າໃນເຮືອນແນ່ນອນ ພໍ່ແມ່ພີ່ນ້ອງເນາະ. ແລ້ວກະສັງກະສີນີ້ຍັງເປັນສັງກະສີເກົ່າເນາະ ເພິ່ນມ້າງຈາກເຮືອນຫຼັງເກົ່າມາໃສ່ ແລ້ວກະເພິ່ນໜ້າຈະຊື້ອີກປະມານໜ້ອຍໜຶ່ງນັ້ນແຫຼະ ພໍ່ແມ່ພີ່ນ້ອງເນາະ. ແລ້ວກະໄມ້ຝາບໍ່ນີ້ ທີ່ວ່າເພິ່ນອ້ອມແອ້ມເຮືອນເນາະ ທີ່ວ່າເພິ່ນເຮັດຝາ ກໍຄືເພິ່ນໄປຕັດໃໝ່ ແລ້ວບໍ່ພໍເພິ່ນກໍເອົາຝາເກົ່າມາໃສ່ຕື່ມຫັ້ນນະເນາະ. ກໍບໍ່ໄດ້ຕ່າງຈາກເຮືອນເກົ່າຫຼາຍ ແຕ່ວ່າຕ່າງໂຕນີ້ມັນຈະເປັນພື້ນ ເປັນເທຊີເມັນ ຄືກັບທີ່ວ່າຜູ້ໃຫຍ່ໃຈບຸນເພິ່ນຢາກແປງໃຫ້ ພໍ່ແມ່ພີ່ນ້ອງເນາະ. ບັດນີ້ຄູດອຍໄປປຸບ ພໍດີເອື້ອຍດວມເພິ່ນກຳລັງມ້ຽນເຮືອນນັ້ນແຫຼະ ກຳລັງປັດກວາດເຮືອນເນາະ ເພິ່ນກຳລັງສ້ອມແຊມປະຕູເນາະ. ນີ້ ປະຕູກໍຍັງເປັນປະຕູທີ່ຍັງບໍ່ມາດຕະຖານເທື່ອ ເປັນປະຕູແບບ ຢ່າງເອົາໄມ້ມາເຮັດແບບປອກໆແປກໆຊື່ໆເນາະ. ແຕ່ວ່າເພິ່ນກໍແປງແລ້ວ ພໍ່ແມ່ພີ່ນ້ອງເນາະ ກະຍັງບໍ່ມາດຕະຖານ ແຕ່ວ່າເສົາກັບພື້ນນີ້ຖືວ່າມາດຕະຖານເປັນທີ່ຮຽບຮ້ອຍ ຢ່າງແຕ່ຝາ ພໍ່ແມ່ພີ່ນ້ອງເນາະ ຍັງບໍ່ມາດຕະຖານ. ບັດນີ້ຄູດອຍໄປຖາມວ່າເປັນຫຍັງບໍ່ໂທຫາຄູດອຍເນາະ ເພາະວ່າຖ້າຫາກວ່າຄູດອຍໄປ ກໍຄືເງິນທີ່ວ່າເອື້ອຍດວມໄປຈ້າງເນາະ ກໍຄືເອື້ອຍດວມເພິ່ນໄປຈ້າງຢູ່ທີ່ເມືອງຮຸນ ຢູ່ອຸດົມໄຊ ພໍ່ແມ່ພີ່ນ້ອງເນາະ ເພິ່ນໄປຈ້າງແລ້ວມາ ແລ້ວກໍເພິ່ນມາຊື້ເສົາມາແປງ ບວກກັບລູກທີ່ພິການ ກັບອີກຄົນໜຶ່ງ 14 ປີ ໄປຮັບຈ້າງ ສາມແມ່ລູກເພິ່ນໄປຮັບຈ້າງ ແລ້ວກໍມາຊ່ວຍກັນຊື້ເສົາ ແລ້ວກໍມາຕັ້ງ. ແລ້ວຄູດອຍຖາມວ່າເປັນຫຍັງຄືບໍ່ໂທຫາຄູດອຍ? ເອື້ອຍດວມເພິ່ນກໍບອກວ່າບໍ່ຮູ້ເບີໂທ ພໍ່ແມ່ພີ່ນ້ອງເນາະ ທັງໆທີ່ວ່າຢູ່ໃນຄລິບຄູດອຍ ເບີໂທແມ່ນຫຍັງກໍມີເປັນທີ່ຮຽບຮ້ອຍ ແລ້ວເພິ່ນບອກວ່າເພິ່ນລືມ ພໍ່ແມ່ພີ່ນ້ອງເນາະ. ແລ້ວບັດນີ້ ເມື່ອມັນເປັນແບບນັ້ນເນາະ ເງິນສ່ວນທີ່ວ່າຄູດອຍຈະຊື້ເສົາໃຫ້ກັບເອື້ອຍດວມເພິ່ນ ພໍ່ແມ່ພີ່ນ້ອງເນາະ ຄູດອຍກໍບໍ່ໄດ້ຊື້ ຄູດອຍກໍບໍ່ຮູ້ຈະເຮັດຈັ່ງໃດ ຄູດອຍກໍເອົາເງິນຕົວນັ້ນກັບມາເນາະ ມາຮອດເຮືອນແລ້ວກໍຄູດອຍກໍໂທຫາ ແລ້ວກໍມາປຶກສາກັບຜູ້ໃຫຍ່ໃຈບຸນເຈົ້າຂອງເງິນເນາະ ວ່າດຽວນີ້ເອື້ອຍດວມເພິ່ນຕັ້ງເຮືອນເປັນທີ່ຮຽບຮ້ອຍ ແລ້ວກໍເງິນສ່ວນຕົວນີ້ເຮົາຈະເຮັດແນວໃດ ເຮົາຈະໄປໃຫ້ເອື້ອຍດວມ ເພື່ອທີ່ວ່າຈະໃຫ້ເອື້ອຍດວມເພິ່ນໃຊ້ໜີ້ໃຊ້ສິນ ທີ່ວ່າເງິນບໍ່ພໍ ແລ້ວກໍເພິ່ນກູ້ມາເຮັດເຮືອນຫຼືບໍ່ ຫຼືວ່າຈະເຮັດແນວໃດ ຫຼືວ່າຈະເອົາໄປປະເປັນເຄສທີ່ວ່າໄປຊ່ວຍເຫຼືອຄົນອື່ນຕໍ່ໄປຫັ້ນນະ ພໍ່ແມ່ພີ່ນ້ອງເນາະ ເພາະວ່າເອື້ອຍດວມເພິ່ນກໍຕັ້ງເຮືອນເປັນທີ່ຮຽບຮ້ອຍນະເນາະ. ແລ້ວບັດນີ້ກໍໄດ້ເປັນຂໍ້ສະຫຼຸບອອກມາເນາະ ກໍຄືເງິນສ່ວນຕົວນີ້ ຄູດອຍກັບຜູ້ໃຫຍ່ໃຈບຸນກໍປຶກສາກັນເນາະ ກໍຄືເຮົາຈະປະເປັນທຶນທີ່ວ່າເອົາໄວ້ໄປຊ່ວຍເຫຼືອເຂດອື່ນໆເນາະ ໃນພາຍໜ້າ ຖ້າວ່າຄູດອຍໄປເຈີເຂດໃດເຂດໜຶ່ງ ກາບຂໍໂທດຂໍອະໄພເນາະ ພໍ່ແມ່ພີ່ນ້ອງ ກໍຄືລຸງອິງມາກວນ ລຸງອິງມາຮ້ອງໃສ່ ພໍ່ແມ່ພີ່ນ້ອງເນາະ. ກໍຄືບັດນີ້ເວົ້າຕໍ່ເນາະ ກໍຄືເງິນສ່ວນໂຕທີ່ວ່າເຮົາຈະຊື້ເສົາໃຫ້ກັບເອື້ອຍດວມເພິ່ນ ພໍ່ແມ່ພີ່ນ້ອງເນາະ ກໍຄືຄູດອຍກັບຜູ້ໃຫຍ່ໃຈບຸນປຶກສາກັນ ກໍຄືເຮົາຈະບໍ່ເອົາເງິນໂຕນີ້ໄປໃຫ້ກັບເອື້ອຍດວມເພິ່ນເນາະ ກໍຄືເຮົາຈະປະເປັນທຶນທີ່ວ່າໄປຊ່ວຍເຫຼືອເຂດອື່ນໆຕໍ່ໄປເນາະ ພໍ່ແມ່ພີ່ນ້ອງເນາະ. ຖ້າວ່າຕໍ່ໜ້າເຮົາໄປເຈີ ກະບໍ່ຮູ້ວ່າມັນຈະເປັນເຂດແນວໃດເນາະ ແລ້ວກະເຮົາຄ່ອຍໄປຊ່ວຍເຫຼືອເຂດອື່ນໆໃນພາກໜ້າ ທີ່ວ່າຍັງຕ້ອງການຄວາມຊ່ວຍເຫຼືອແບບນີ້ເນາະ. ກະຈະປະມານນີ້ ພໍ່ແມ່ພີ່ນ້ອງເນາະ ສຳລັບຄລິບນີ້ເນາະ ກະບໍ່ໄດ້ມີຫຍັງຫຼາຍ ກະຄືຄູດອຍຢາກມາແຈ້ງໃຫ້ກັບບັນດາພໍ່ແມ່ພີ່ນ້ອງໄດ້ຮູ້ເນາະ ກະຄືດຽວນີ້ເຮົາຈະບໍ່ເຮັດເຮືອນ ຫຼືວ່າເຮົາຈະບໍ່ສ້າງບ້ານໃຫ້ກັບເອື້ອຍດວມແລ້ວ ພໍ່ແມ່ພີ່ນ້ອງເນາະ ເນື່ອງຈາກວ່າກະຄືເອື້ອຍດວມເພິ່ນໄດ້ສ້າງບ້ານດ້ວຍຕົນເອງເປັນທີ່ຮຽບຮ້ອຍເນາະ ສ່ວນເງິນເຮົາຈະເກັບຮັກສາໄວ້ໄປຊ່ວຍເຫຼືອເຂດອື່ນໆ ທີ່ວ່າຕ້ອງການຄວາມຊ່ວຍເຫຼືອເນາະ. ກໍຈະປະມານນີ້ ພໍ່ແມ່ພີ່ນ້ອງເນາະ ສຸດທ້າຍກະຂໍອວຍໄຊພອນເນາະ ໃຫ້ໝົດທຸກຄົນທີ່ວ່າເຂົ້າມາເບິ່ງຄລິບນີ້ເນາະ ຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ ຄິດສິ່ງໃດ ປາດຖະໜາສິ່ງໃດ ກະຂໍໃຫ້ສົມດັ່ງໃຈປາດຖະໜາເນາະ ແລ້ວກະພິເສດພິເສດເນາະ ກະຂໍໃຫ້ຜູ້ໃຫຍ່ໃຈບຸນເພິ່ນເນາະ ທີ່ວ່າສົ່ງເງິນມາໃນຄັ້ງນີ້ເນາະ ທີ່ວ່າຈະໄປຊື້ເສົາໃຫ້ກັບເອື້ອຍດວມເພິ່ນເນາະ ກໍຄືແມ່ໂຣສ ທີ່ວ່າຢູ່ທາງສະຫະລັດອາເມລິກາ ພໍ່ແມ່ພີ່ນ້ອງເອີຍເນາະ ກະຂໍໃຫ້ແມ່ເພິ່ນຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ ຄິດສິ່ງໃດ ປາດຖະໜາສິ່ງໃດ ກະຂໍໃຫ້ສົມດັ່ງໃຈປາດຖະໜາເນາະ ຂໍໃຫ້ສຸຂະພາບເພິ່ນແຂງແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ ສາທຸ. ໂອເຄ ສຳລັບຄລິບນີ້ ຄູດອຍຕ້ອງຂໍຕົວລາໄປກ່ອນເນາະ ແລ້ວກະຄ່ອຍພົບກັນໃນຄລິບຕໍ່ໄປ. ສຳລັບຄລິບນີ້ ຄູດອຍຕ້ອງກ່າວຄຳວ່າ ສະບາຍດີ.